ວິທີການຕິດຕາມເຄື່ອງຈາກແອັບລາຊາດ້າຈົນກວ່າມາຮອດລາວ. ວິທີການຕິດຕາມເຄື່ອງກໍຈະເປັນ EP ທີ 5 ເປັນ EP ສຸດທ້າຍ ສຳລັບການຕິດຕາມເຄື່ອງຈາກການສັ່ງເຄື່ອງຈາກແອັບມາຮອດລາວ. ສຳລັບວິທີການຕິດຕາມແນ່ນອນ ກ່ອນອື່ນທຸກຄົນຕ້ອງທຳການຊຳລະເງິນໃຫ້ສຳເລັດຮຽບຮ້ອຍກ່ອນເດີ້. ສຳລັບວິທີການຊຳລະເງິນກໍສາມາດກັບໄປເບິ່ງໃນ EP ທີ 4 ແອດໄດ້ເຮັດສອນໃຫ້ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກຊຳລະເງິນແລ້ວແມ່ນໃຫ້ລໍຖ້າທາງຮ້ານຈັດສົ່ງພາຍໃນໄທປະມານໂດຍສະເລ່ຍ 5 ຫາ 7 ວັນ. ຖ້າຫາກວ່າຮ້ານໃດທີ່ຝາກເຄື່ອງມາຈາກຕ່າງປະເທດ ຫຼືວ່າຈາກຈີນ ແມ່ນຈະໃຊ້ເວລາສະເລ່ຍຢູ່ 7 ຫາ 14 ວັນມາຮອດລາວ. ສຳລັບວິທີການຕິດຕາມ ແມ່ນແອດຈະແນະນຳຕິດຕາມໃນແອັບຂອງລາຊາດ້າກ່ອນ. ສັງເກດໃນແອັບລາຊາດ້າ ຈະສັງເກດເຫັນຢູ່ບ່ອນນີ້ມີສີແດງແຈ້ງເຕືອນຂຶ້ນມາ, ນັ້ນໝາຍຄວາມວ່າແອັບແຈ້ງເຕືອນຕຽມຂົນສົ່ງ ກໍຄືຮ້ານກຽມຈັດສົ່ງໃຫ້ຂົນສົ່ງພາຍໃນໄທ. ຫຼັງຈາກທີ່ຂົນສົ່ງເຂົ້າຮັບແລ້ວ, ລະບົບກໍຈະແຈ້ງເຕືອນວ່າກຳລັງຈັດສົ່ງມາສາຂາປາຍທາງ, ສາມາດກົດເຂົ້າເບິ່ງໄດ້. ຈະສັງເກດເຫັນຢູ່ບ່ອນນີ້ ແອດມີສິນຄ້າຫຼາຍລາຍການທີ່ແອດສັ່ງໄປ. ດຽວແອດຈະມາແນະນຳວິທີການເບິ່ງລາຍການແບບລະອຽດກັນ. ໃນຕົວຢ່າງນີ້ແອດຈະເລືອກໄປສິນຄ້າຕົວໃດຕົວໜຶ່ງທີ່ແອດໄດ້ສັ່ງໄປເດີ້. ຕົວຢ່າງແອດຈະເລືອກໄປສິນຄ້າເສື້ອຕົວນີ້ ແລ້ວກົດໃສ່ບ່ອນນີ້ເພື່ອຕິດຕາມການຈັດສົ່ງ ແລ້ວກົດໃສ່ບ່ອນລາຍລະອຽດການຈັດສົ່ງຢູ່ບ່ອນນີ້. ຫຼັງຈາກນັ້ນລະບົບກໍຈະແຈ້ງລາຍລະອຽດຂຶ້ນມາບ່ອນນີ້ເລີຍ. ບ່ອນນີ້ສະແດງທີ່ຢູ່ທີ່ເອົາລົງພ້ອມກັບສາຂາປາຍທາງ. ສ່ວນບ່ອນດ້ານລຸ່ມແມ່ນສະແດງລາຍລະອຽດຈັດສົ່ງເຖິງປາຍທາງແລ້ວ, ໝາຍຄວາມວ່າອະນຸສິດຮັບເຄື່ອງແລ້ວຕັ້ງແຕ່ວັນທີ 6 ເດືອນ 10. ສາມາດກົດເຂົ້າເບິ່ງຮູບໄດ້ເລີຍ. ສ່ວນບ່ອນນີ້ໝາຍເຖິງເລກທີ່ຕິດຕາມເຄື່ອງ. ແອດຈະອະທິບາຍເພີ່ມເຕີມໜ້ອຍໜຶ່ງກ່ອນ. ຕາມການທີ່ແອດໃຊ້ບໍລິການຂອງອະນຸສິດ, ຕົວຢ່າງເຄື່ອງແອດຮັບຕັ້ງແຕ່ວັນທີ 6, ວັນທີ 7 ກໍຈະເຫັນບິນໃນລະບົບຂອງແອັບອະນຸສິດແລ້ວ. ຖ້າຫາກວ່າໃຜທີ່ບໍ່ເຫັນບິນ ແມ່ນໃຫ້ລໍຖ້າປະມານ 1 ຫາ 3 ມື້ກ່ອນ. ຖ້າບໍ່ເຫັນບິນໃນລະບົບ ແມ່ນໃຫ້ທັກຫາອະນຸສິດສ່ວນຕົວເລີຍເດີ້. ສ່ວນເບີຕິດຕໍ່ແອດຈະເອົາໄວ້ທີ່ກ້ອງ description ໃຫ້ສາມາດຕິດຕໍ່ຫາເພິ່ນໄດ້. ພຽງແຕ່ເທົ່ານີ້ ວິທີການຕິດຕາມເຄື່ອງຜ່ານແອັບລາຊາດ້າໃຫ້ຮູ້ວ່າເຄື່ອງຮອດປາຍທາງແລ້ວ. ຫຼັງຈາກທີ່ວ່າເຄື່ອງຮອດປາຍທາງແລ້ວ ເຂົ້າແອັບອະນຸສິດໄດ້ເລີຍ. ຫຼັງຈາກທີ່ເປີດແອັບອະນຸສິດຮຽບຮ້ອຍແລ້ວ ຫຼື ລົງທະບຽນຮຽບຮ້ອຍແລ້ວ ແມ່ນກົດໄປທີ່ຂົນສົ່ງໄທລາວ. ຈະສັງເກດເຫັນລາຍການຢູ່ບ່ອນນີ້, ແອດສັ່ງເຄື່ອງຈາກແອັບຫຼາຍລາຍການ ກໍຈະມີຫຼາຍອັນປາກົດຂຶ້ນມາ. ຖ້າຫາກວ່າບິນຂຶ້ນມາແບບນີ້ ນັ້ນໝາຍຄວາມວ່າລໍຖ້າເຄື່ອງຮອດປາຍທາງເດີ້. ຈະຂຶ້ນປາຍທາງແບບນີ້, ສາມາດກົດຮັບເຄື່ອງໄດ້. ເວລາເອົາບິນກໍສາມາດກົດເຂົ້າໄປບິນໄດ້ເລີຍ. ຫຼັງຈາກນັ້ນກໍແຄປເອົາບິນຕົວທີ່ຮອດປາຍທາງຕົວນີ້ ໄປແຈ້ງເອົານຳສາຂາປາຍທາງໄດ້ເລີຍ. ພຽງແຕ່ເທົ່ານີ້ ວິທີການຕິດຕາມເຄື່ອງພາຍໃນລະບົບແອັບລາຊາດ້າ ແລະກໍຕິດຕາມເຄື່ອງຈາກໄທມາລາວ ກໍສາມາດໄປເອົາເຄື່ອງຢູ່ສາຂາປາຍທາງໄດ້ ກໍຈະມີປະມານນີ້. ຖ້າຫາກວ່າໃຜທີ່ເຫັນວິດີໂອນີ້ແລ້ວ ເຫັນວ່າແອດສອນເຂົ້າໃຈງ່າຍ, ຊັດເຈນ, ຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດພັດທະນາວິດີໂອດີໆມາແນະນຳເດີ້.